ອັນນີ້ໄມ້ແບບເດ້ນີ້ ມາວາງ ມາລຽນໃສ່ຢູ່ນີ້ເລີຍ ມາລຽນໃສ່. ເງຍໄປແລ້ວກໍໄອ້ຈອມມັນກໍດົງຫາ. ໄປເຈາະ ເຈາະກັນຢູ່ກັກກັນນະ ກໍຍັງຕຶງກັນຢູ່ຕໍ່ ເຈາະໄປ ເວົ້າເລື່ອງອັນນີ້ ຊື້ນ້ຳໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ໂອ້ ເພີ່ມກຳລັງ. ອີກອັນໃດ ອີກອັນໃດ ໂດນລະບານ ບໍ່ນັ້ນແຫຼະ ຂອບໃຈເດີ. ເຕັມໃຈ ເຕັມໃຈ. ໂອ້ ມາແລ້ວ ມາຖ່າຍຄລິບເນາະ ໝົດແລ້ວ. ເອົາ ພີ່ນ້ອງ ເປີດພາບມາກໍຍັງຢູ່ທີ່ບ້ານຄືເກົ່າເດີ ພີ່ນ້ອງເດີ. ພໍດີມື້ນີ້ກະພໍດີບ່າວຕູນເອີ້ນນ້ອງໆມາຊ່ອຍຂຸດ ປັບໜ້າດິນ ພີ່ນ້ອງເນາະ. ພໍດີນ້ອງໆກໍມາສາມຄົນ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ກະສຳລັບຄລິບວິດີໂອນີ້ກະພໍດີບ່າວຕູນໄດ້ຫານ້ອງໆມາປັບໜ້າດິນ ພໍດີບໍ່ໄດ້ໄປທາງໃດ ກະປັບໜ້າດິນນີ້ແຫຼະ. ພໍດີນ້ອງໆກະມີ ເອີ້ນວ່າສາມຄົນນີ້ບໍ່ໄດ້ໄປໃສ ບໍ່ໄດ້ໄປວຽກເຈົ້າຂອງ ຢູ່ບ້ານ ກໍເລີຍຫາມາປັບໜ້າດິນຊ່ອຍແດ່ວ່າຊັ້ນ. ພໍດີນ້ອງໆກໍໄດ້ມາສາມຄົນ ພີ່ນ້ອງເອີຍ. ພໍດີແລ້ວຊື້ແຮ່ ພີ່ນ້ອງເອີຍ ຊື້ແຮ່ເປັນທີ່ຮຽບຮ້ອຍແລ້ວ ກະພໍດີສືບຕໍ່ຂຸດປັບໜ້າດິນເລີຍ ພີ່ນ້ອງ. ໄປເບິ່ງນ້ອງໆເຮັດວຽກກ່ອນຈັກຄາວ ແລ້ວກໍຈະສະວ່າກັນເດີ ພີ່ນ້ອງເດີ. ນ້ອງໆບ່າວຕູນ ທີມຟຸດບອນ ທີມຟຸດບອນບ່າວຕູນ ທີມເຕະບານ. ມື້ວານນີ້ບ່າວເຈັບນັດໄປເຕະເສຍຊ້ຳ ພີ່ນ້ອງເອີຍ. ເຕະກັບບ່າວເຈັບຍາມໃດເສຍຍາມນັ້ນ. ສະບາຍດີເດີ ເບິດສູ່ຄົນເດີ ທ້າວບົວເລ. ສະບາຍດີ. ນີ້ແກະເສື້ອຄືເກົ່າ ພີ່ນ້ອງ. ກໍມີແຕ່ວ່ານີ້ແຫຼະ ມ້າງອັນນີ້ກ່ອນ ໄປໄວ້ບ່ອນທີ່ມັນເຮົາປັບຫັ້ນແລ້ວ. ດຽວຕັ້ງອັນນີ້ກ່ອນ. ພໍດີນ້ອງໆກະບາງຄົນກະບໍ່ໄດ້ໄປໃສ ຄືຈັ່ງຊີ້ ຍັງບໍ່ທັນໄດ້ໄປທາງໃດ ກະພໍໄດ້ມາຊ່ອຍບ່າວຕູນມານີ້ແຫຼະ ປັບໜ້າດິນ. ຢ່າຕອກເລີຍ ກູກັບ. ງັດກໍໄດ້ ງັດຕະປູຫັ້ນນະ ງັດເຫຼັກຫັ້ນ ຈຶ່ງງ່າຍ. ເຊື່ອຢູ່ ເຊື່ອໃນແຮງຂອງເຈົ້າຢູ່. ເອີຍ ວາງຫັ້ນກ່ອນ ເອົາອັນນີ້ອີກບາດນີ້. ອັນນີ້ໄມ້ແບບເດ້ນີ້ ມາວາງ ມາລຽນໃສ່ຢູ່ນີ້ເລີຍ ມາລຽນໃສ່ບ່ອນທີ່ເຮົາປັບໜ້າດິນແລ້ວແລ້ວນີ້. ດອກເລີຍ. ພາສາອະໄລຈາງ ຢ່າຢຽບ. ເວັດເລີຍດອກ ເພາະວ່າຢູ່ກາງກໍ ທີ່ຕາເລີຍເວັດ. ເອົາຢູ່ນອກນະ. ວິດເລີຍ. ເຮັດໄດ້ບໍ່? ໄປ. ເກັບມ້ຽນກ່ອນອັນນີ້. ນີ້ ຈົກມືໂກ້ ມືເອ ອີແປເລີກເຕີງ ຈົກອີແປ ຢາກກະ ມາຢາກກະ ມາຍັງມືເຮ ຈັກເອເລືອດ ດູກະເດັກຕຸກະດາກ ນົກໄຕງາເຕີ ໄຕ ນົກຫາ ກະດົງຫາ. ເງຍໄປແລ້ວກໍໄອ້ຈອມມັນກະດົງຫາ ໄອ້ແປຈົກເມ ຈົກກັນຢູ່ກັກກັນນະ ກໍຍັງຕຶງຍຶກຕໍ່ ຈົກໄປ ເວົ້າເລື່ອງອັນນີ້ພີ່ນ້ອງ ຈົກນີ້ ວ່າຢືມຈົກອັນນ້າບ່າວເພິ່ນ ປັບເທື່ອລະໜ້ອຍ ເທື່ອລະໜ້ອຍ ພີ່ນ້ອງເອີຍ. ກະຫຼາຍໆຄົນຄອມເມັນພີ່ນ້ອງເນາະ ຄອມເມັນວ່າ ບາງຄົນກະເມັນວ່າໃຫ້ ເພິ່ນວ່າບໍ່ແພງ ຈ້າງເລີຍ ຊ່າງເພິ່ນເຮັດ. ບາງຄົນກະວ່າ ຈ້າງພີ່ນ້ອງຊະ ເອົາພີ່ນ້ອງມາເຮັດຊະ. ທາງບ່າວຕູນເອງກະຈັກຊິຕັດສິນໃຈຈັ່ງໃດ ເພາະວ່າພີ່ນ້ອງເພິ່ນກະຄາວຽກແດ່. ຈ້າງຊ່າງບໍ່ມີເງິນເດ້. ຈ້າງຊ່າງ ຈ້າງຊ່າງກະເຮົາຢາກປະຢັດງົບ. ແຕ່ວ່າເວົ້າກັນແລ້ວວານນີ້ກັບຊ່າງ ແຕ່ວ່າຍັງບໍ່ທັນໄດ້ ເອີ້ນວ່າ ຍັງບໍ່ທັນໄດ້ຕົກລົງວ່າ ມາເຮັດມື້ນີ້ມື້ນັ້ນ ເພາະວ່າໄດ້ເວົ້າກັນວ່າເປັນຈັ່ງໃດແລ້ວຊິຕິດຕໍ່ຫາ ໃຫ້ເພິ່ນມາເຮັດ. ແຕ່ວ່າເຄື່ອງຂອງບ່າວຕູນຈະຊື້ໄວ້ກ່ອນເລີຍ ບໍ່ວ່າແຕ່ວົງກົບປະຕູ ວົງກົບປະຕູນີ້ຍັງບໍ່ທັນໄດ້ໄປຊື້ ແຕ່ວ່າມື້ອື່ນ ມື້ອື່ນບ່າວຕູນຈະໄປສັ່ງມາ ແຕ່ວ່າມື້ນີ້ບ່າວຕູນຊິຄິດໄລ່ເບິ່ງກ່ອນວ່າຊິໃສ່ຢູ່ໃສແດ່ ໂດຍສະເພາະປ່ອງອ່ຽມ. ເປັນໂຕລັບອັນນີ້ລະ ສະບັດ ກັດອີກແລ້ວ ສອງ ສອງ ສາມ. ຍັງອາຕັນທຸເບິ່ງເບິ່ງ ເບິ່ງກໍໃຫ້ປາ. ປ່ຽນກັນພີ່ນ້ອງເອີຍ ເຮັດກັນ ບໍ່ເຄີຍຖືກກັນ. ເຮັດອັນເທື່ອລະໜ້ອຍ ເທື່ອລະໜ້ອຍເອົາ ຕ້ອງເຮັດອັນ ບໍ່ຈຳເປັນຕ້ອງເຮັດແລ້ວເລີຍ. ນີ້ກະສ່ຳແລ້ວນີ້ກະ ໂຕນີ້ບໍ່ໄດ້ຫຼາຍ ໂຕນີ້ພີ່ນ້ອງເອີຍ ນີ້ ບ່ອນທີ່ບ່າວຕູນຢືນ ນະ ປັດຈຸບັນນີ້ ຂຸດກະສ່ຳໃດສ່ຳໜຶ່ງ ຊິຫຼາຍກະແຕ່ໝໍ້ນີ້ຫຼາຍ ເພາະວ່າມັນເລິກແດ່. ຕ່ວ່າກະບໍ່ເປັນຫຍັງ ເພາະມື້ນີ້ເຮົາມີຄົນເພີ່ມເນາະ ກໍຄືຜູ້ນີ້ແມ່ນຊື່ບ່າວຕຶງສຸດຫຼໍ່. ຊື້ນ້ຳໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ໂອ້ ເພີ່ມກຳລັງ. ດຽວນີ້ເວົ້າພາສາລາວເນາະ ດຽວນີ້ເນາະ. ໂອ້ຍ ໄລຟ໌ສົດຢູ່. ເອົາໆ ນີ້ ເມື່ອຍກິນນ້ຳເດີ. ຕໍ່ເອົາບາຍ ຕົກຕັງເອົາບາຍ ບໍ່ຢາກເວົ້າຫັ້ນນະ ພາສາບ້ານເຮົາວ່າມັນຈຳເປັນ ສ່ວນໂຕບອກໃຈ. ນີ້ພີ່ນ້ອງເອີຍ ໂອ້ ແຕ່ວ່າລອບນີ້ນີ້ຂຸດໄວ ເພາະວ່າຄ່ອນຂ້າງວ່າມັນ ດິນກໍບໍ່ໄດ້ແຂງ ມັນອ່ອນແດ່ ເພາະວ່າມື້ນັ້ນເຮົາໄດ້ຫົດນ້ຳໃສ່ ກໍບໍ່ໄດ້ແຂງປານໃດ. ມີຜູ້ນີ້ມານຳ ຢ່າງໄວ ນະ. ໝໍເດ ເດີ ນ້ຳຢູ່ນີ້ເດີ ນ້ຳເດີ. ໂດຍ ໂດຍ ໂດຍ. ໄອ້ຍອມໄປດະລົງກັນ ບໍ່ໄດ້ດະ ໂອ້ ຕົວມັນໄດ້ລະ ໃສ່ເກີລະ ມີແຕ່ວ່າມື້ຂຸດຫ້ອງນ້ຳນີ້ ຊິໄດ້ຫານ້ອງໆ ແລະ ຫຼາຍຄົນມາຂຸດຊ່ອຍກັນ. ແຕ່ກໍຜູ້ໃດວ່າງກໍມາ ຜູ້ໃດບໍ່ວ່າງກໍບໍ່ວ່າກັນ. ເຮົາອາດຈະບໍ່ໄດ້ມາ ຄັນວ່າ ຊິຫາມື້ໜຶ່ງດອກ ບໍ່ຮອດມື້ດອກ ຄັນຫຼາຍຄົນ. ນີ້ຊິຂຸດນີ້ທາງໜ້ານີ້ແຫຼະ ເພາະວ່າບ່ອນທີ່ເຮົາກຳລັງຂຸດປັດຈຸບັນນີ້ ຊິເຮັດຫ້ອງນ້ຳ ຫ້ອງຄົວໄປພຸ້ນ. ດຽວຕະອາສັກຈ່ອຍຕໍ່ ຢາກໄດ້ຕໍ່ຕົວ ເບິ່ງ ຢາກໄດ້ປະມານ ເອົາ ພີ່ນ້ອງເອີຍ ໃຊ້ເວລາແປັບໜຶ່ງ ຊິແລ້ວລັອກອັນນີ້ ຊິແລ້ວຫ້ອງອັນນີ້. ເຈົ້າ ນ້ອງໆເພິ່ນເຮັດ ບ່າວຕູນບໍ່ໄດ້ຈັບຈັກບາດເລີຍ. ບໍ່ຕ້ອງດຣາມາກັນເດີພີ່ນ້ອງເດີ. ກະຊິເອົາຍາມໃດອີກຫານ້ອງນຸ່ງ ກະຍາມນີ້ແຫຼະຫານ້ອງນຸ່ງ. ມັນຄືຈັ່ງຕອນນ້ອງນຸ່ງຕ້ອງການເຮົາຫັ້ນແຫຼະ ເຮົາກະຊ່ອຍນ້ອງນຸ່ງ. ບັດນີ້ເຮົາອີກຕ້ອງການນ້ອງນຸ່ງ ນ້ອງນຸ່ງກະມາຊ່ອຍເຮົາ. ນີ້ ໂອ້ ທ້າວບົວເລ ເຄກັນຈ້ວງ ທ້າວບົວເລ ເຄກັນຈ້ວງ ເພິ່ນວ່ານາມສະກຸນເພິ່ນ. ນີ້ກະມື້ແລງ ບ່າວຕູນກະຊິຖາມອ້າຍເຂີຍ ຖ້າເພິ່ນວ່າງ ແລະເພິ່ນສະບາຍໃຈຈັກໜ່ອຍວ່າເຮົາບໍ່ໄດ້ຖາມ ກະຊິຖາມອ້າຍເຂີຍກ່ອນ ວ່າຈັ່ງໃດ ສາມາດດຳເນີນເລີຍບໍ່ ຫຼືວ່າຈັ່ງໃດ. ຖ້າເພິ່ນວ່າບໍ່ທັນ ກະຊິໃຫ້ທາງສາມອ້າຍນ້ອງເພິ່ນມາດຳເນີນງານເລີຍ ມາກໍ່ເລີຍ. ເພິ່ນທາງໃດ? ນອມແໜງຫັ້ນນະ ວ່າຊິເອົານອມແໜງມາກໍ່ ມີແຕ່ມາກໍ່ນີ້ແຫຼະ. ແຕ່ວ່າເລື່ອງໂບກເລື່ອງຫຍັງກະດຽວວ່າກັນໃໝ່. ແຕ່ວ່າບ່າວຕູນຕິດໃຈຊ່າງໂບກເຮືອນບ່າວເມກ ງາມອີ່ຫຼີ ງາມແບບ ຄືແບບ ຕິບໍ່ໄດ້ເນາະ. ແມ່ນ ຄືແບບງາມຫັ້ນນະ ແບບເປັນຊ່າງອີ່ຫຼີນະ ເວລາເບິ່ງ ໂອ້ ຄັກ. ເກັບຫຼ່ຽມອີ່ຫຍັງ ໂບກແບບສຸດຍອດຫັ້ນນະ. ໄປເບິ່ງເຮືອນບ່າວເມກ ກໍຊິລອງຖາມທາງຊ່າງບ່າວເມກຫັ້ນ ສຳເຮືອນບ່າວຕູນນີ້ເພິ່ນຊິເອົານຳເທົ່າໃດ ສົມມຸດໂບກໃນໂບກນອກ ສົມມຸດວ່າກໍ່ແລ້ວຊີ້. ສ່ວນຫຼາຍຄັນວ່າເຂົາໂບກນີ້ ເຂົາຈະໄລ່ເປັນແມັດ ບາເລ່ ບາເລ່ ບາໃສ່ດາກ ຕັກ ບາເລ່ຕັກເຄື່ອງກໍໂອກັກຫຼາຍລະ. ເອົາ ແລ້ວນັ້ນກໍມາຕໍ່ນີ້ເລີຍພີ່ນ້ອງເອີຍ ນະ ຕົວເທິງນີ້ຄ່ອນຂ້າງວ່າຂຸດສະບາຍຢູ່ ບໍ່ໄດ້ເລິກ ບໍ່ໄດ້ຂຸດເລິກປານໃດ ເພາະວ່າມັນສູງ ເພາະວ່າຄານນີ້ສູງແລ້ວ ເຮົາຂຸດກໍພຽງຄານ ມີແຕ່ປັບຊື່ໆ. ພາກັນໄຖນາລຽບຮ້ອຍແລ້ວບໍ່? ແລ້ວແລ້ວ. ໄຖແລ້ວ ແຕ່ດົນແລ້ວ ແຕ່ເດືອນ 5 ແລ້ວ. ດຳນີ້ຊິເລີ່ມດຳແລ້ວຕິ ຍາມນີ້ ກຳລັງຊິລົງດຳນາ. ກ້ານີ້ຄືຊິໃຫຍ່ແລ້ວເນາະ. ໃຫຍ່ເຕີບຢູ່. ໂອ້ ບ່າວແຍ່ກໍມາບໍ່? ນ້ອງຊາຍ ມາ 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 ມາຂຸດຄັນຊອຍນີ້ ມາຊ່ອຍກັນຂຸດ ບໍ່ແມ່ນມາຂຸດຄັນຊອຍ ມາຊ່ອຍກັນຂຸດ. ອັນນີ້ຄືນ້ອງຊາຍບ່າວຕູນ ນ້ອງຊາຍຄິງ. ບ້ານເຖິງອາຈານຕົວະ. ສະໄໝເຮົາແຕ່ກີ້ນີ້ຮຽນຫ້ອງ ມ.7 ຄືວ່າຈັ່ງວ່າໃຫຍ່ແລ້ວນະ ເຮົາຄືແບບໃຫຍ່ແລ້ວ ແຕ່ວ່າເດັກນ້ອຍສະໄໝນີ້ນີ້ ມ.7 10 ກວ່າປີເດ້ 17 18 ປີ. ສະໄໝເຮົານີ້ ໂອ້ຍ ມ.7 ນີ້ຄືບ່າວຕູນ 21 ປີ ຮຽນຫ້ອງ ມ.7 ພໍດີມີໝູ່ບ່າວຕູນອີກຜູ້ໜຶ່ງ 23 ປີ ຮຽນ ມ.7 ຄົນບ້ານຕະກຽວ. ນີ້ ພໍດີນີ້ກໍມາສີ່ຄົນ ໜ້າຈະໄວຢູ່ບາດນີ້. ຍັງແຕ່ເບື້ອງນີ້ ແລ້ວກໍເບື້ອງນີ້ພີ່ນ້ອງເນາະ ກໍຖ້ານ້ອງໆເພິ່ນຍັງອັນນັ້ນ ກໍຊິປັບໃຫ້ມັນແລ້ວເບື້ອງນີ້ກ່ອນ ກໍເບິ່ງຕົວຈິງພີ່ນ້ອງເອີຍ. ໂອ້ ພີ່ນ້ອງ ຄວາມວ່າຫຼາຍເບື້ອງນັ້ນ ກໍພໍດີເລີຍ ດິນອັນນີ້ນີ້ແມ່ນຈະໄດ້ຕູດມາເບື້ອງນີ້ ຕູດໃສ່ນີ້ເລີຍ ນີ້ ຕູດໃສ່ດິນເບື້ອງນີ້ ໃສ່ນີ້ ເພາະວ່າອະນາຄົດຕໍ່ໄປນີ້ ຖ້າບ່າວຕູນມີງົບມີຫຍັງກໍຕ້ອງໄດ້ກຳແພງພີ່ນ້ອງ ໄປພຸ້ນ ກຳແພງ ເພື່ອກັນບໍ່ໃຫ້ດິນເຈື່ອນ ບໍ່ໃຫ້ດິນມັນໄປທາງນັ້ນທາງນີ້ຫັ້ນນະ. ຖືກຖົມມານີ້. ໄປເລີຍ ໄປກັນ ກູຖ່າຍຄລິບ ໄລຍະເສັງເນຍ. ແລ້ວເບື້ອງນີ້ກໍຕໍ່ເບື້ອງນັ້ນເລີຍພີ່ນ້ອງ. ລະວັງເດີ ເຫຼັກກັນເດີ ລະວັງເຫຼັກເດີ. ອີກກັນເລີຍ ອີກກັນເລີຍ ໂດນລະບານ. ບ່ອນນັ້ນແຫຼະ. ລະບາຍເດີ. ເອົາ ບາດນີ້ກໍມາຕໍ່ເບື້ອງນີ້ອີກພີ່ນ້ອງເອີຍ. ຫຼັງຈາກແລ້ວເບື້ອງນັ້ນນີ້ ມາຕໍ່ເບື້ອງນີ້ ມາປັບເບື້ອງນີ້ ຂ້ອນຂ້າງວ່າໄວແດ່ ເພາະວ່າເບື້ອງນີ້ມັນບໍ່ໄດ້ໜາປານໃດ. ພີ່ນ້ອງເອີຍ ແລ້ວເບື້ອງນີ້ ນີ້ແລ້ວ ແລ້ວເບື້ອງນີ້ສຳເລັດ ຍັງແຕ່ສີດນ້ຳໃສ່ແລ້ວພີ່ນ້ອງເອີຍ. ສຳເລັດເບື້ອງນີ້ ກະມາຕໍ່ເບື້ອງນີ້ອີກ. ພໍດີຖາມນ້ອງໆ ເພິ່ນກະວ່າເທີນແຫຼະ ເຮັດໃຫ້ມັນແລ້ວເລີຍຊະວ່າ. ພໍດີທາງບ່າວໂອເລເມືອກ່ອນ ເມືອໜຶ້ງເຂົ້າພີ່ນ້ອງເອີຍ ບ່າວບູເລ. ຍັງແຕ່ເບື້ອງນີ້ພີ່ນ້ອງ ແຄ່ໜ້ອຍດຽວ ບໍ່ໄດ້ຫຼາຍ. ມາເພີ່ມອີກສອງຄົນ ສາມຄົນພີ່ນ້ອງເອີຍ. ນີ້ ມີແຕ່ນັກກິລາເບິດ. ເຢາະໄປກໍລອຍລະບານ ເຕີແຟນ ສຳເລັດພີ່ນ້ອງເອີຍ. ຂອບອົກຂອບໃຈເດີ. ເຕັມໃຈ ເຕັມໃຈ. ໂອ້ ມາແລ້ວ ມາຖ່າຍຄລິບເນາະ ໝົດແລ້ວ. ຕຶງຈະແດງເລີຍ ຈົກໄປບາດນ້ອງນີ້. ສຳເລັດພີ່ນ້ອງເອີຍ ຍັງແຕ່ນະ ບ່ອນນີ້ ປູນນີ້ ດີຄືກັນ ມັນສູງບ່ອນນີ້ ເພື່ອເວລາຝົນຕົກ ບໍ່ໃຫ້ນ້ຳມັນໄຫຼມາທາງນີ້. ຄັກບາດນີ້ ກໍບໍ່ໄດ້ອັນນັ້ນ ບໍ່ໄດ້ປັບຫຼາຍ. ມີອັນບາດນີ້ ສຳເລັດ. ຂອບອົກຂອບໃຈຫຼາຍໆ ນ້ອງໆ ໜຸ່ມໆ ເດີ. ເຈີກັນໄວໆນີ້ ຖ້າແຕ່ງ ຜູ້ໃດມີເມຍກະບໍ່ໄດ້ເຕະ. ສະແດງເລີຍ ຈົກ ເອົາຈົກເມືອເລີຍຕຶງ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ກະຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກະບໍ່ໄດ້ມີຫຍັງຫຼາຍ ກະແຕ່ໃຫ້ນ້ອງໆ ໜຸ່ມໆ ເພິ່ນມາປັບໜ້າດິນຊ່ອຍພີ່ນ້ອງເອີຍ. ຖ້າບໍ່ມີນ້ອງໆ ໜຸ່ມໆ ກໍຄືຊິບໍ່ແລ້ວ ແຕ່ວ່າດີນ້ອງໆ ໜຸ່ມໆ ເພິ່ນມາຊ່ອຍ. ນ້ອງໆ ໜຸ່ມໆ ນັກກິລາ ນັກຟຸດບອນ ເບົາຕູນນັ້ນແຫຼະ ທີມເບົາຕູນເອງ ເພິ່ນມາຊ່ອຍ ກໍໄດ້ຮັບເພິ່ນຕະຫຼອດ ມາຊ່ອຍ ນັບຕັ້ງແຕ່ໄປສີດຢາຕອນນັ້ນ ຫາຜູ້ໃດວ່າງມາຈັ່ງຊີ້ແຫຼະ ນ້ອງນຸ່ງ ຜູ້ໃດວ່າງເພິ່ນກໍມາ ຜູ້ໃດບໍ່ວ່າງກໍບໍ່ໄດ້ມາ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ສະບາຍດີເດີພີ່ນ້ອງ ໄປ.